ເປັນຜູ້ຍິງສະໄໝໃໝ່, ນອກຈາກເຮົາຈະສາມາດເຮັດວຽກຢູ່ໃນຫ້ອງການໄດ້ແລ້ວ, ເຮົາຍັງສາມາດຕິດແຜ່ນພື້ນໄດ້ດ້ວຍຕົວເອງ, ດ້ວຍໂຕນີ້ເລີຍ, ແຜ່ນພື້ນ SPC ກາວເພັດ. ມີໃຜເປັນຄືກັນບໍ່? ພື້ນທີ່ເປັນພື້ນກະໂຫຼນະ ບໍ່ຖືກໃຈເລີຍ, ມັກພື້ນແບບເປັນໄມ້ໆ. ຄວາມຈິງນັດເປັນແບບນີ້ມາຕັ້ງແຕ່ຕອນຮຽນ Interior Design ແລ້ວ. ເຮັດໂຄງການແຕ່ລະເທື່ອກໍຄືຢາກໄດ້ໂທນທີ່ເປັນໄມ້ ແລ້ວກໍມີຄວາມລຽບໆ. ຈົນປັດຈຸບັນກໍມັກຄືເກົ່າເລີຍ, ແຕ່ວ່າໄມ້ແທ້ນະໂຄດແພງ. ແຖມການຕິດຕັ້ງກໍຄ່ອນຂ້າງທີ່ຈະຍາກ, ເຮັດດ້ວຍຕົວເອງບໍ່ໄດ້. ແລະ ນັດເຫັນທົ່ວໄປທີ່ເປັນແຜ່ນໄມ້ຕິດພື້ນກໍຄືມີກາວ, ເວລາເຮົາລອກນະໂຄດຍາກ. ແຕ່ວ່າມື້ນີ້ນັດມາພົບຄຳຕອບແລ້ວເນາະທຸກຄົນ. ມື້ນີ້ນັດໄດ້ມາລອງຕິດຕັ້ງແຜ່ນພື້ນຂອງ SPC ກາວເພັດ. ເປັນແຜ່ນພື້ນທີ່ມີສີໃຫ້ເລືອກຫຼາຍ, ຕິດຕັ້ງງ່າຍ, ເປັນລະບົບຄລິກລັອກ, ບໍ່ໄດ້ຕິດກາວຕິດຫຍັງເລີຍ. ໂຕທີ່ນັດທົດລອງມື້ນີ້ກໍຈະເປັນ SPC Flooring Plus ເປັນແຜ່ນພື້ນທີ່ມີໂຟມຢູ່ໃນໂຕ. ສຳຜັດເວລາຢຽບກໍຈະມີຄວາມນຸ້ມໆໜ້ອຍໜຶ່ງ, ແຂງແຮງທົນທານ, ມີການຢືດຫົດຕ່ຳ. ທີ່ສຳຄັນກໍຄືກັນແມງ, ກັນນ້ຳ, ແຖມຍັງກັນການລາມໄຟອີກທຸກຄົນ. ນັດທົດສອບຄວາມແຂງແຮງໂດຍການເອົາແນວມາຂູດ ກໍຄືບໍ່ເປັນຮອຍທຸກຄົນ. ເວລາຊື້ກໍຄືບໍ່ຕ້ອງກັງວົນເລື່ອງຕິດຕັ້ງເລີຍ, ເພາະວ່າ SPC ເພິ່ນມີທີມຮັບຜິດຊອບອະທິບາຍໃນເລື່ອງຂອງການຕິດຕັ້ງແບບຄົບຈົບ. ເບິ່ງມາຮອດນີ້, ຄັນຖ້າໃຜທີ່ສົນໃຈສັ່ງຊື້ ແລ້ວກໍຢາກສຳຜັດໂຕແທ້ຂອງນ້ອງ ແລ້ວກໍຄືສາມາດເຂົ້າໄປເບິ່ງໄດ້ທີ່ຮ້ານຕົວແທນຈຳໜ່າຍທົ່ວປະເທດເລີຍ.